ສະບາຍດີ ມາ ມື້ນີ້ມາເຮັດສົ້ມຜັກກາດກິນນຳກັນເນາະ. ເຮັດສົ້ມຜັກກາດ ຂ້ອຍກໍຊິມີຜັກກາດໂຕນີ້ເນາະ ຜັກກາດຂຽວ ຫຼືວ່າບ້ານເຮົາກໍຊິເອີ້ນຜັກກາດຕີນໝີ. ຂ້ອຍໃສ່ຜັກກາດນີ້ລົງໄປເຄິ່ງກິໂລ ເອົາໄປລ້າງໃຫ້ມັນສະອາດ ເອົາອັນຂີ້ຝຸ່ນ ເອົາອັນຂີ້ຊາຍມັນອອກເນາະ. ຂັ້ນຕອນຕໍ່ໄປກໍຊິໃສ່ເກືອລົງໄປ ໃສ່ເກືອເມັດໃຫຍ່ເດີ ໃສ່ລົງໄປສອງບ່ວງ. ໃສ່ເກືອເພື່ອໃຫ້ອັນໃບຜັກກາດເຮົາມັນອ່ອນລົງ ມັນຍຸບລົງນະ ເວລາເຮົາໄປຄັ້ນມັນຈຶ່ງບໍ່ຫັກ ມັນຈຶ່ງບໍ່ໝຸ່ນເນາະ. ຊາວໃຫ້ອັນເມັດເກືອມັນເຂົ້າໃນອັນໃບຜັກກາດເດ້ ປະໄວ້ແບບນີ້ປະມານ 40 ນາທີລະ. ຫຼັງຈາກນັ້ນເຮົາກໍຊິເອົາອັນເຂົ້າໜຽວເນາະ ບໍ່ໃສ່ຫຼາຍ ຂ້ອຍໃສ່ປະມານສອງບ່ວງແກງລະພີ່ນ້ອງ ລະເອົາໄປຕົ້ມ ຕົ້ມຈົນເຂົ້າໜຽວມັນເປື່ອຍສຸກດີເນາະ ເວລາເຮົາກິນສົ້ມຜັກມັນຈຶ່ງບໍ່ເຈັບທ້ອງເນາະ. ນີ້ພີ່ນ້ອງ ຕົ້ມຈົນເມັດເຂົ້າມັນສຸກເປື່ອຍນະ ເຫັນບໍ່? ເມັດເຂົ້າມັນສຸກແບບນີ້ ຖືວ່າໄດ້ ລະກະປິດໄຟ ລະກະປະໄວ້ໃຫ້ມັນເຢັນເດີ. ນີ້ພີ່ນ້ອງ ຫຼັງຈາກທີ່ເຮົາອັນເອືອບເກືອປະໄວ້ ເຫັນບໍ່? ເກືອມັນກໍຊິດູດຜັກ ລະກະຜັກເຮົາມັນກໍຊິນິ້ມແບບນີ້ເນາະ. ຫຼັງຈາກນັ້ນເຮົາກໍເອົາມືຄັ້ນແບບນີ້ ຍອງແບບນີ້ເນາະ ມືລ້າງສະອາດແລ້ວເດີ. ຄັ້ນໄປຈົນນ້ຳຜັກຂຽວມັນອອກເບິດ. ເຫັນບໍ່? ມັນກໍຈະມີນ້ຳອອກມາແບບນີ້ ນ້ຳເກືອ ນ້ຳຜັກຫັ້ນແຫຼະ ຈົນຜັກມັນນິ້ມ. ແລ້ວເຮົາກໍເອົາໄປລ້າງ ລ້າງເອົານ້ຳເກືອມັນອອກ ລ້າງເອົານ້ຳຂຽວມັນອອກເນາະ. ຫຼັງຈາກເຮົາຄັ້ນໄດ້ທີ່ແລ້ວ ບາດນີ້ກໍເອົາໄປລ້າງ ຄືຂ້ອຍເວົ້າ ລ້າງເອົານ້ຳເກືອມັນອອກປະມານສອງສາມນ້ຳແຫຼະ. ຖ້າວ່າເຮົາລ້າງບໍ່ໄດ້ ລ້າງເອົານ້ຳເກືອນ້ຳຂຽວມັນອອກບໍ່ໝົດ ສົ້ມຜັກມັນກໍຊິເນົ່າງ່າຍນະ. ເຮັດວິທີນີ້ສົ້ມຜັກເຮົາເປັນແນ່ນອນພີ່ນ້ອງ ມັນຈະບໍ່ເນົ່າ. ເຫັນບໍ່? ນ້ຳມັນກໍຊິເລີ່ມໃສລະ ໄດ້ລະ ບີບເອົານ້ຳມັນອອກເບິດ. ເອົາໃສ່ໃນຖ້ວຍທີ່ເຮົາອັນຊິໝັກໄວ້ ຫຼືວ່າເອົາໃສ່ໃນກັບ ຫຼືວ່າໃນກະປຸກທີ່ເຮົາຊິໝັກເນາະ. ຂັ້ນຕອນນີ້ເຮົາຊີມອັນຜັກກາດເຮົາເນາະ ຖ້າວ່າເຮົາໄດ້ອັນລົດຊາດເຄັມໜ້ອຍໜຶ່ງ ກໍບໍ່ຕ້ອງໃສ່ເກືອຫຼາຍ. ຂ້ອຍໃສ່ປະມານນີ້ ປະມານເຄິ່ງບ່ວງກາເຟນີ້ແຫຼະ. ແລ້ວຂ້ອຍຊິໃສ່ແປ້ງນົວລົງໄປໜ້ອຍໜຶ່ງ ມັກນົວກໍໃສ່ຫຼາຍ ບໍ່ມັກກໍບໍ່ຕ້ອງໃສ່ເດີ. ອັນນີ້ກໍຄົນຊາວໆ. ຫຼັງຈາກນັ້ນກໍໃສ່ອັນເຂົ້າທີ່ເຮົາຕົ້ມໄວ້ມື້ກີ້ລົງໄປ ໃສ່ທັງນ້ຳທັງຕອນເລີຍ. ນ້ຳຕົ້ມເຂົ້ານີ້ຕ້ອງປະໄວ້ໃຫ້ມັນເຢັນເດີ ໃສ່ມັນຖ້ວມຕອນຜັກປະມານນີ້. ປະໄວ້ນອກອຸນຫະພູມນອກຫ້ອງເດີ. ຖ້າວ່າອາກາດຮ້ອນມັນກໍຊິເປັນໄວເນາະ ມື້ໜຶ່ງສອງມື້ກໍໄດ້ກິນ. ຖ້າວ່າອາກາດເຢັນກໍຊິປະມານສາມມື້ສີ່ມື້. ສອງມື້ຜ່ານໄປພີ່ນ້ອງ ໂອ້ ຫອມຂະໜາດ. ເບິ່ງພີ່ນ້ອງ ຫອມ ຫອມສົ້ມຜັກ. ຊີມກ່ອນເດີ. ສຳລັບຄົນທີ່ບໍ່ມັກສົ້ມຫັ້ນ ພໍດີກິນພີ່ນ້ອງ ອອກສົ້ມໜ້ອຍໜຶ່ງ. ແຕ່ວ່າຜູ້ໃດມັກສົ້ມຫັ້ນ ຕື່ມອີກມື້ໜຶ່ງ ສາມມື້ເນາະ. ໄດ້ແລ້ວພີ່ນ້ອງ ເຫັນບໍ່? ງ່າຍ. ສົ້ມຜັກເຮົາມັນກໍຊິບໍ່ເນົ່າອີກນະ. ໃສ່ນ້ຳພ້ອມກັບໝາກເຜັດ ໂຮຍໃສ່ແບບນີ້ເດ້. ສົ້ມຜັກຂ້ອຍພີ່ນ້ອງ ແລ້ວລະເດ້. ງ່າຍໆ ເຮັດຕາມທີ່ອັນແມ່ຄົວເຮັດນີ້ ບໍ່ເນົ່າແນ່ນອນພີ່ນ້ອງ. ໄດ້ສົ້ມຜັກທີ່ແຊບ. ລອງໄປເຮັດກິນເບິ່ງເດີ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ໄດ້ເດີ. ສະບາຍເດີ ບາຍບາຍ.